ພຸ້ນ ຮອດດ່ານແລ້ວເດີ. ພຸ້ນ ພຸ້ນ ຮອດດ່ານແລ້ວເດີ. ຕອນນີ້ຈັກໂມງ? ເບິ່ງດູ ຈະເຄິ່ງແລ້ວ ຈະ 8 ໂມງເຄິ່ງແລ້ວ ຈະ 8 ໂມງເຄິ່ງ 2 ທຸ່ມເນາະ. ພຸ້ນ ງຽບ ພາ ກາບທັກທາຍສະບາຍດີ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນເນາະ ມາຢືນຖ້າລົດ ອັນນີ້ຕອນນີ້ເວລາ 8 ໂມງເນາະ. ຝາກທຸກຄົນກົດຕິດຕາມ ກົດກະດິ່ງແຈ້ງເຕືອນ ເພື່ອຈະບໍ່ໄດ້ພາດຄລິບຕໍ່ໄປ. ຝາກໄລກົດແຊໃຫ້ພໍ່ແດ່ເນາະ. ມາຖ້າລົດພຸ້ນ ຕອນນີ້ເວລາ 8 ໂມງປາຍ 9 ໂມງແລ້ວຕິດຽວນີ້. ນີ້ໄດ້ເໝົາລົດທຸກຄົນ ໄດ້ເໝົາລົດພຸ້ນ ມາແລ້ວ ມາແລ້ວ ຂຶ້ນລົດ. ບໍ່ຢາກກັບຕິ? ຢູ່ຫັ້ນຕິ? ໂອ້ ບໍ່ຢາກກັບ ມື້ໜ້າມາໃໝ່. ພຸ້ນ ມືດເລີຍທຸກຄົນ. ມາຝັ່ງໄທ ມາພານ້ອງໆມາຫຼິ້ນ ມືດເລີຍ. ນາງ ແມ່ຍັງເຫຼືອແຕ່ສອງສາມແມ່ລູກ ຊິກັບລາວແລ້ວເດີ. ເພິ່ນບໍ່ຢາກກັບ ບໍ່ຕ້ອງໄຫ້ ມື້ໜ້າມາອີກ. ມື້ໜ້າມາແລ້ວບໍ່ຕ້ອງຂັດເດີ ພຸ້ນແຫຼະ ບໍ່ຕ້ອງຂັດຫຼາຍ. ແມ່ຈະເປັນລົມແລ້ວ. ບໍ່ໄດ້ກໍບໍ່ຍອມ ສຸດທ້າຍແມ່ບໍ່ໄດ້ຫຍັງເລີຍ. ຊື້ເຄື່ອງໃຫ້ລູກ ສຸດທ້າຍຕົວເອງບໍ່ໄດ້ຫຍັງຈັກຢ່າງ. ຊື້ລົດຂົນດິນໄປຝາກ. ນີ້ໄດ້ເໝົາລົດ ລາວເທົ່າໃດພຸ້ນແຫຼະ ຖ້າເໝົາລົດ. ອໍ ຢູ່ ໄປຈົນມືດຈົນຄ່ຳ ໄປແລ້ວບໍ່ຢາກມາ. ເຊັດນ້ຳຕາເດ້ ເປັນກຳເປັນເວນໃຫ້ຜູ້ອື່ນ ລົບກວນຜູ້ອື່ນ. ພຸ້ນ ຕອນນີ້ບໍ່ມີໃຜແລ້ວ ຍັງເຫຼືອແຕ່ສອງສາມແມ່ລູກນີ້ ຂຶ້ນໄປເປັນທຸລະໃຫ້ອ້າຍເພິ່ນມາຮັບ. ຈະຮອດຂົວມິດຕະພາບລາວໄທແລ້ວ ຊິຮອດຝັ່ງລາວແລ້ວເດີ. ອັນນີ້ຄືບັນທຶກການເດີນທາງ. ລູກສິດໄດ້ມາທ່ຽວສົມໃຈລະ. ໄດ້ກິນໄສ້ກອກອີສານ. ມີຂົວມິດຕະພາບລາວໄທແຫ່ງທີ 4. ອັນນີ້ຢູ່ຝັ່ງໄທຢູ່ເດີ. ດ່ານຊຽງຂອງ ຫ້ວຍຊາຍ ກັ້ນແຄ່ແມ່ນ້ຳໂຂງ ແມ່ນ້ຳຂອງ. ອັນນີ້ຝັ່ງໄທ ຍັງບໍ່ຮອດຝັ່ງລາວເທື່ອ. ມັນຊິຮອດຝັ່ງລາວດອກ. ພຸ້ນ ແມ່ນ້ຳຂອງ. ໂອ້ ບໍ່ເຫັນດີ ບໍ່ແຈ້ງ ມືດ ບໍ່ເຫັນຫຍັງແລ້ວ. ຮອດຝັ່ງລາວແລ້ວ ຊິຮອດດ່ານລາວແລ້ວເດີ. ດີແຕ່ອ້າຍເພິ່ນຍັງມາຮັບ ບໍ່ຊັ້ນນີ້ບໍ່ມີລົດກັບ ຊິໄດ້ພາກັນຍ່າງມາ. ສປປ ລາວ ເພິ່ນຮອດແລ້ວ. ນີ້ຮອດແລ້ວນີ້ 250,000. ຂອບໃຈເດີ ຂອບໃຈທີ່ມາຮັບ ບໍ່ຊັ້ນນີ້ບໍ່ຊ່າງເມືອ ບໍ່ຊ່າງກັບ. ຂອບໃຈຫຼາຍໆ. ໄປພຸ້ນ ທາງນີ້ເຂົາບໍ່ໃຫ້ເຂົ້າແລ້ວ. ທາງນີ້ບໍ່ໃຫ້ເຂົ້າແລ້ວ ມາພຸ້ນ ໄປທາງພຸ້ນ. 10 ຈຳແຫຼະ. ມາພິມ ຊ່ວຍອັນນາງຈັບ. ມືດຕຶບຕື້ເລີຍທຸກຄົນ. ເບິ່ງ ໄດ້ມາທ່ຽວສົມໃຈແລ້ວ ມາທ່ຽວແລ້ວກໍບໍ່ຢາກກັບມາພີ້. ເຈ້ຫໍ ມາພີ້ລູກ ມືດເລີຍ. ພຸ້ນ ໄປແຕ້ມໃບກ່ອນ ແຕ້ມບັດກ່ອນ. ບ່ອນໃດ? ເໜືອພຸ້ນຕິ. ໄດ້ບ່ອນແຕ້ມທາງພີ້. ຄິດວ່າຢູ່ອັນຕູ້ເທິງນີ້ ຢູ່ຕູ້ລຸ່ມພີ້. ຕຳປຶ້ມແລ້ວ ກັບຫໍພັກບັດນີ້. ລຳບາກຜູ້ອື່ນມາຮັບມາສົ່ງ. ຂອບໃຈຫຼາຍໆເນີທີ່ຖ້າ. ຄິດດຽວເລີຍ ບໍ່ມີໃຜ ອັນ ຜົວກໍແມ່ນ ເກືອບຊິບໍ່ໄດ້ອອກມາ. ລົງມາ ລົງມາ ບໍ່ລົງຕິຫັ້ນ. ແນວໃດຄວາມຮູ້ສຶກ? ພຸ້ນ ລົດຢູ່ໃນພຸ້ນ. ເຂົ້າມາແຫຼະ. ນີ້ ຈະເປັນທຸລະເພື່ອນມາສົ່ງອີກ ມາເອົາລົດ ຖ້າເອົາລົດຢູ່ໃນນີ້. ຫຼັບບໍ່? ມື້ໜ້າໄປອີກບໍ່? ຍັງບໍ່ຫຼັບ. ຮະ? ຫຼັບຫຼືບໍ່ຫຼັບ? ຈິນຫ່ວງ ມື້ໜ້າຍັງໄປອີກບໍ່? ໄປ. ເອົ້າ ບໍ່ຫຼັບ. ພິມດູ. ບໍ່ຫຼັບ. 9 ໂມງ 10 ໂມງແລ້ວໄດ໋ນີ້. ພຸ້ນ ຈົນບໍ່ມີຄົນເລີຍ. ດຽວມາຖ້າເອົາລົດນີ້. ປ້າ ນາງ ຈັກໂມງແລ້ວດຽວນີ້ຫັ້ນ? ຮະ? ອີກ 2-3 ນາທີກໍຮອດ 9 ໂມງ. 9 ໂມງ 9 ໂມງກໍ 3 ທຸ່ມແລ້ວເນາະ. ສາວໄທກໍ 3 ທຸ່ມແລ້ວ. ໄປຝັ່ງໄທແລ້ວບໍ່ຢາກກັບມາ. ຂໍຖົງແດ່ລູກ ຂໍຖົງ. ດຽວມື້ໜຶ່ງເຮົາຊິຂີ່ລົດຈັກ ແລ້ວກະຢ້ານມັນຊິອອກ. ຍັງຖ້າອັນເຈົ້າຂອງ ອັນນີ້ເຂົາຊິມາໄຂປະຕູ. ປ້າ ປານນັ້ນຍັງວ່າບໍ່ຫຼັບ. ຫັ້ນແຫຼະ ເຄື່ອງເບິ່ງອັນໃດອັນໃດກໍດີເອົາໝົດເນາະ. ອັນໃດກໍດີເອົາໝົດເນາະ. ປານນັ້ນຍັງບໍ່ຫຼັບອີກ ຍັງຢາກໄປອີກ. ຖ້າບໍ່ມາຫົວເລີຍ ໄປທຸກມື້ເລີຍ. ປ້າ ຖ້າບໍ່ມາຫົວເລີຍ ໄປທຸກມື້. ພຸ້ນ ເອື້ອຍນາງວ່າບໍ່ເອົານຳເດີ ໄປທຸກມື້ຫັ້ນ. ຊິໄປທຸກມື້ວ່າຊັ້ນ. ໂອ້ ຮູ້ແນວນີ້ຊິໄປເອົາໄວ້ຢູ່ໄທພຸ້ນ ບໍ່ໃຫ້ກັບມາແລ້ວ. ມື້ນີ້ແມ່ຈະປວດແລ້ວ ໄປ ຍອມເລີຍ ຍອມເລີຍ. ແມ່ຕ້ອງສູ້ນະ ແມ່ຕ້ອງສູ້. ມື້ນີ້ລູກໆໄດ້ເຄື່ອງ ໄດ້ຂອງກິນ ແມ່ບໍ່ໄດ້ຫຍັງເລີຍ. ກິນລູກຊີ້ນສອງຕ່ອນ. ໄດ້ຄລິບ ໄດ້ຄລິບ ແມ່ໄດ້ຄລິບວ່າຊັ້ນ. ກຽມເອົາກະແຈລົດມາ. ເອົາໄວ້ດີໆ ກະແຈຫ້ອງ. ມາແລ້ວ ມາແລ້ວ ພຸ້ນ ມາແລ້ວ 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 ພຸ້ນ. ໃຫ້ 20 ພັນ ຫາແລ້ວ. ຮະ? ແຕ່ມື້ ໂອ້ ເວລາໝູນກ້ອງຫັ້ນບໍ່ຕ້ອງໝູນອັນນັ້ນໂອ. ພີ້ມາພີ້ ຄ່ອຍໆ. ປິດ. ພຸ້ນ ໄປແລ້ວ ໄປທ່າແລ້ວ. ເຄື່ອງລະກຽມເອົາມາໝົດແຫຼະ. ໂອເຄ. ປ້າດ ທຸກຄົນ ມືດເລີຍ ມາຮອດ ເອົາລົດເອົາຫຍັງຂຶ້ນ. ນີ້ພິມ ພຸ້ນ ມືດຕຶບໄປ. ນີ້ຮອດຫໍຮອດເຮືອນແລ້ວເດີ. ນີ້ຫ້ອງນອນຄູ ຫ້ອງນອນຄູ. ມາຮອດຫໍພັກແລ້ວ ຫໍພັກຄູ. ມາຮອດແລ້ວກະໃຫ້ນ້ອງໆໄປອາບນ້ຳເນາະ ກິນເຂົ້າແລ້ວກໍໄປອາບນ້ຳ. ບອກວ່າອາບນ້ຳແລ້ວເນາະ ພັກຜ່ອນກໍໄດ້. ເປັນແນວໃດ ຮູ້ສຶກແນວໃດ ໄປມື້ນີ້? ຮູ້ສຶກຕື່ນເຕັ້ນ. ຕື່ນເຕັ້ນ. ເປັນຄັ້ງແລກໃນຊີວິດເລີຍ. ເປັນຄັ້ງແລກໃນຊີວິດເລີຍເນາະ ທີ່ໄດ້ໄປທ່ຽວປະເທດໄທ. ອັນໃດກໍເຫັນ ຂະໜາດວ່າພວກນ້ອງເຫັນສ່ຳນັ້ນ ແບບອາຈານກໍຍັງ ບາງສິ່ງບາງຢ່າງອາຈານກໍຍັງບໍ່ຮູ້. ພວກນ້ອງກໍແຮງຮ້າຍເນາະ ພວກນ້ອງບໍ່ເຄີຍໄປຈັກເທື່ອປະເທດໄທ. ແມ່ນ ໄປຈົນບໍ່ຢາກກັບເລີຍ. ຈົນບໍ່ຢາກກັບເລີຍ. ມື້ໜ້າໄປອີກບໍ່? ຖ້າມີຄົນໃຫ້ງົບໄປອີກບໍ່? ໄປ. ໄປເນາະ. ເປັນຫ່ວງໄປລອງຊຸດນອນຫັ້ນ ໄປລອງຊຸດນອນຫັ້ນ ບໍ່ທັນມາເທື່ອ. ນາງກໍຊາຄືອາຈານນີ້ລະ ແລ້ວກໍຊຸດນອນຫັ້ນລາຄາ 400 ເນາະ ລາຄາເຕັມມັນ ແຕ່ວ່າເຂົາລົດລາຄາເປັນ 220 ແລ້ວກໍອັນນາງໄດ້ເສື້ອໂຕໜຶ່ງ 120 ອັນນັ້ນກໍລົດລາຄາ ແລ້ວກໍມີແຕ່ຂອງພິມບໍ່ລົດລາຄາ. ພິມເອົາກາງເກງໄດ້ຕົວດຽວ ແຕ່ບໍ່ລົດລາຄາເລີຍເນາະພິມເນາະ. ທີ່ຈິງແບບທາງຝັ່ງໄທເພິ່ນຈະບໍ່ໃຫ້ລົດໄດ໋ ແບບລາຄາເພິ່ນຂຽນຕິດ ຖ້າວ່າເພິ່ນຊິລົດເພິ່ນກໍຫາກຂຽນຕິດຢູ່ຫັ້ນ ເຮົາເບິ່ງເນາະ ມັນຈະມີບ່ອນວ່າລົດລາຄາຫັ້ນນະ ປະມານນັ້ນ. ໃສ ນຸ່ງມາເລີຍອະ. ແມ່ນ. ພຸ້ນ. ດີໃຈຫຼາຍໆ. ດີໃຈຫຼາຍໆ ເພິ່ນນຸ່ງມາເລີຍ ຊື້ໃຫ້ແລ້ວກໍນຸ່ງມາເລີຍເນາະ. ເປັນງົບຂອງຜູ້ໃຫຍ່ໃຈບຸນທາງຝັ່ງໄທ ເພິ່ນໃຫ້ງົບອາຈານເນາະ ໃຫ້ອາຈານພາພວກນ້ອງໄປທ່ຽວ ໄປທ່ຽວບາດນີ້ກະໝົດຫຼາຍຢູ່ເນາະ ຄ່າລົດ 2,000 ໃຫ້ທິບ 500 ເປັນ 2,500 ຄ່າລົດ ຖືວ່າບໍ່ແພງໄດ໋ເນາະ. ຖ້າວ່າທຽບແລ້ວບໍ່ແພງ ແລ້ວກະລາວກະຊິອົດທົນນຳພວກເຮົາຫຼາຍສຸດແຫຼະ. ເຮົາມານີ້ກະດຶກແລ້ວ ຮອດ 9 ໂມງ 9 ໂມງກະ 3 ທຸ່ມເນາະ ກວ່າຈະຮອດ 4 ທຸ່ມ ອາບນ້ຳກິນເຂົ້າມີຫຍັງແລ້ວ ແລ້ວມານີ້ກະ 4 ທຸ່ມກວ່າແລ້ວ ຜູ້ອອກຈົນຢາກນອນ. ເປັນຫ່ວງ ບໍ່ແມ່ນວ່າໄປນອນລະຕິ ດີໃຈໄດ້ຊຸດນອນນັ້ນ. ປ້າ ຕອນບໍ່ໄດ້ຊຸດນອນຫັ້ນເນາະ ເບິ່ງໜ້າ ອາຈານຄິດວ່າມັນເຮັດຫຼິ້ນໄດ໋ຫັ້ນ ໜ້າບູດ ແຕ່ມັນເຮັດແທ້ນະອາຈານ. ອາຈານບໍ່ຄິດບໍ່ຝັນ ປົກກະຕິມັນກໍເປັນແນວນັ້ນ ເວລາໄປຊື້ເຄື່ອງນຳອາຈານນະ ຖ້າວ່າມັນໄດ້ອັນໃດແລ້ວແບບ ຖ້າບໍ່ໄດ້ອັນໃດກໍແບບໜ້າບູດ ງອນ ພາສາໄທ ພາສາລາວ ງອນ ແລ້ວກໍບໍ່ປາກບໍ່ລົມແຫຼະ ຈົນກວ່າຈະໄດ້ເຄື່ອງ. ຄືເທື່ອແລ້ວຊື້ເກີບໃຫ້ສອງຄູ່ ເກີບທີ່ໃສ່ໄປມື້ນັ້ນຫັ້ນ ກັບເກີບແຕະ ເກີບຫັ້ນກໍ 400 500 ກວ່າພຸ້ນ. ເບິ່ງກໍຮັກຄືລູກຄືຫຼານນີ້ແຫຼະ ເຖິງຈະບໍ່ໄດ້ເກີດ ບາງຄົນຍັງບໍ່ເຂົ້າໃຈວ່າເປັນລູກຄູອໍເນາະ ບໍ່ແມ່ນລູກຄູອໍເດີ ເຂົາເຈົ້າເປັນລູກສິດ ເປັນນັກຮຽນປະຈຳຊັ້ນຂອງຄູອໍ ເຂົາເຈົ້າມີພໍ່ມີແມ່ເນາະ. ແລ້ວກະຕອນນີ້ດຶກແລ້ວ ນ້ອງໆນອນ ແລ້ວກະຈົນວ່າອອກໄປເຂົ້າຫ້ອງນ້ຳສອງເທື່ອ ຕາພິມກໍນ້ອຍລົງ ນ້ອຍລົງ. ເມື່ອຍບໍ່ພິມ? ເມື່ອຍ ແຕ່ກໍມ່ວນ. ເມື່ອຍແຕ່ກໍມ່ວນ ຈົນຫ່ວງວ່າຢາກໄປທຸກມື້ວ່າຊັ້ນ. ບາງຄົນຍັງຄອມເມັນຖາມວ່າ ຊື້ຫຍັງວ່າຊັ້ນ ຈົນຫ່ວງເນາະ. ຊື່ພາສາລາວທີ່ເປັນທາງການຄື ຊື່ເຈິນຫ່ວງ ຫຼືວ່າຈີຫໍ ຈີຫໍຫັ້ນແມ່ນພາສາຫຼິ້ນເນາະ ເປັນຊື່ຫຼິ້ນຂອງລາວ ຈີຫໍ ແລ້ວເປັນອາຄາຫໍເນາະ ເຈິນຫ່ວງເປັນອາຄາຫໍ ແລ້ວກໍພິມ ແນະນຳຊື່ອີກ ບາງຄົນອາດຈະ ສະບາຍດີ ນ້ອງເອງຊື່ນາງພິມ. ຜູ້ນີ້ຊື່ພິມເດີ. ຖາມວ່າອັນ ນາງຊື້ລົດໄປອັນຝາກ ລູກບໍ່ເນາະ ບໍ່ແມ່ນ ບໍ່ແມ່ນຝາກລູກເນາະ ລົດຫັ້ນແມ່ນຄູອໍເອງເປັນຄົນຊື້ ຊື້ໄປຝາກລູກຊາຍຂອງເພື່ອນເນາະ. ຄືຄູອໍນະ ແບບຕົວເອງຍັງບໍ່ມີລູກ ບໍ່ໄດ້ສ້າງຄອບຄົວ ບໍ່ມີລູກ ແຕ່ວ່າເຂົ້າໃຈຄວາມຮູ້ສຶກຂອງເດັກຫັ້ນນະ ເພາະວ່າຕອນນ້ອຍອະ ບໍ່ເຄີຍໄດ້ຫຍັງ ບໍ່ເຄີຍໄດ້ຫຼິ້ນ ບໍ່ເຄີຍໄດ້ຈັບ ເຫັນຄົນອື່ນເຂົາມີ ຕົວເອງກໍບໍ່ມີຫັ້ນນະ. ແລ້ວບັດນີ້ຮູ້ສຶກວ່າເຂົ້າໃຈເນາະ ເດັກນ້ອຍ ບໍ່ຊັ້ນນີ້ອາຈານພາທ່ຽວແລ້ວກໍແລ້ວແມ່ນນະ ຍັງຊື້ເຄື່ອງໃຫ້ອີກ ຊື້ຂະໜົມ ຊື້ ຢາກກິນຫຍັງກໍໄດ້ກິນ ເງິນຈົນວ່າ ເງິນຈົນຈະບໍ່ເຫຼືອກະເປົາ ແລ້ວຍັງເກືອບຈະບໍ່ກັບບ້ານເນາະ. ແລ້ວກໍເຮົາກໍເໝົາລົດອີກເນາະ ເໝົາລົດຫັ້ນກໍທາງຝັ່ງລາວຫັ້ນໃຫ້ເຂົາມາຮັບເຮົາຫັ້ນຄົນລະ 100 ບາດເນາະ ເປັນ 400 ບາດພຸ້ນ. ປົກກະຕິຈະແມ່ນຖ້າເຮົາໄປນີ້ເຮົາເສຍແຕ່ 25 ບາດຊື່ໆໃດ໋. ຄິດເບິ່ງ ມັນກີ່ເທົ່າ 25 ບາດ ອັນ 100 ບາດເນາະ. ແນວໃດກໍຈຳເປັນແຫຼະ ເພາະວ່າເຮົາມາຄ່ຳລຸກ 9 ໂມງ ດຽວນີ້ກໍເຮົາມາຮອດຫັ້ນ 9 ໂມງ 3 ທຸ່ມ ຄືດ່ານເຂົາເຈົ້າປິດເນາະ ຍັງເຫຼືອແຕ່ປ່ອງທີ່ແບບເຂົາໃຫ້ລົດເຂົ້າຫັ້ນນະ ເຂົາກໍປິດເນາະ. ອາຈານຢາກຖາມຄວາມຮູ້ສຶກນ້ອງ ຮູ້ສຶກແນວໃດທີ່ໄດ້ໄປມື້ນີ້? ຮູ້ສຶກດີໃຈຫຼາຍ ແລ້ວກໍຮູ້ສຶກຂອບຄຸນຜູ້ໃຫຍ່ໃຈບຸນທີ່ສະໜັບສະໜູນໃຫ້ພວກນ້ອງໄດ້ມາເຫັນສິ່ງໃໝ່ໆທີ່ບໍ່ເຄີຍເຫັນ. ແລ້ວກະຂອບໃຈໃນງົບທີ່ໃຫ້ໄປທ່ຽວ. ຂອບໃຈ ຂອບໃຈ ຂອບໃຈເປັນພາສາລາວ ເອົາເປັນພາສາໄທ ມັນຂອບໃຈແນວໃດພາສາໄທ? ຂອບຄຸນຄ່ະ. ຂອບຄຸນນະຄະ ລອງເວົ້າເບິ່ງ ຂອບຄຸນນະຄະ ຂອບຄຸນນະຄະ ຂອບຄຸນນະຄະທີ່ໃຫ້ງົບພວກໜູໄດ້ໄປທ່ຽວ ທ່ຽວຍັງໄມ່ພໍໄດ້ກິນອີ່ມອີກ ແລະຍັງໄດ້ເສື້ອຜ້າມາໃສ່ອີກສວຍໆ ນະ ແລະງົບກໍໝົດພໍດີເລີຍ ຂໍໄດ້ເຕີມນິດໜຶ່ງ ເພາະວ່າເອົາອັນໃດກໍຫຍິບ ຫຍິບ ຫຍິບເນາະ ເປັນຫ່ວງແຮງຫາຍບໍ່ໄດ້ ງໍເລີຍ. ບອກມາຖ່າຍຄລິບຂອບຄຸນ ເພິ່ນຄືຊິເມື່ອຍແຮງແຫຼະ ປ້ານຳກົ້ນບໍ່ທັນເລີຍ ແບບໄວໂພດເນາະທຸກຄົນ. ນີ້ກໍດຶກແລ້ວ ຕາກະມື່ນບໍ່ຂຶ້ນແລ້ວ ອາດຈະຕ້ອງຈົບຄລິບໄວ້ກ່ອນເນາະ. ຝາກທຸກຄົນກົດຕິດຕາມ ກົດກະດິ່ງແຈ້ງເຕືອນ ເພື່ອຈະບໍ່ໄດ້ພາດຄລິບຕໍ່ໄປ. ຝາກກົດໄລກົດແຊເນາະ ຄອມເມັນເບິ່ງຢູ່ໃສ ຈັງຫວັດໃດ ອາກາດເປັນແນວໃດແດ່ ກະຝາກຊົມໂຄສະນາເນາະ ຊົມໂຄສະນາຊ່ອງຂອງຄູອໍໃຫ້ຈົບ ເພື່ອເປັນກຳລັງໃຈໃນການເຮັດຄລິບເນາະ. ພວກເຮົາເຮັດຜິດພາດສິ່ງໃດກໍຂໍໂທດຂໍອະໄພນຳ ສາມາດຕຳໜິຕິຊົມພວກເຮົາໄດ້ເນາະ. ຢາກໃຫ້ພວກເຮົາໄປທ່ຽວໃສ ກໍຢ່າລືມສົ່ງງົບມາ ພວກເຮົາບໍ່ມີງົບທີ່ຈະໄປແລ້ວ ຖ້າວ່າບໍ່ມີງົບເນາະ. ໂອເຄ ເຮົາຕ້ອງກ່າວຄຳວ່າ ສະບາຍດີ ສະບາຍດີ ພົບກັນຄລິບໜ້າ ບາຍບາຍ.